ຄືວ່າແລ້ວກໍບໍ່ເຄີຍມາຫາລາວຈັກເທື່ອໄດ໋ພີ່ນ້ອງເນາະ. ໂອ້ ເຮັດຫົວຄັນໄດ. ໂດຍ ມັນຍາວໂພດບໍ່ ເຈົ້າຄືຕັດອອກ? ແມ່ນ. ເຮົາເຫັນນ້ຳຕາອອກ ຢາກໄຫ້ນຳໂລດໄດ໋. ຄິດຮອດເນາະແມ່ເນາະ. ຄິດຮອດ. ເອົາ ເຮັດນຳຄວາມຈຳເປັນ. ນີ້ເດ້ ລູກສີ່ຫ້າຄົນນະ ກໍແມ່ນຢູ່ ມັນແບບລາຄາເຂົ້າລາຄານ້ຳແບບບໍ່ແພງຄືມື້ນີ້ນະ. ໄດ້ມື້ 40-50 ກໍຊື້ກິນ ມື້ 10 ມື້ 20 ກໍ ແຕ່ກ່ອນນີ້ລາຄາເຂົ້າລາຄານ້ຳກໍບໍ່ໄດ້ແພງເນາະ. ແມ່ນ. ດຽວນີ້ເຈົ້າໄປຊື້ອັນ 40-50 ບໍ່ພໍສອງສາມຄາບ. ເຮົາເຂົ້າໃຈຢູ່ດອກເນາະ ໃຫ້ຜູ້ອື່ນໄປລ້ຽງກະ ພີ່ນ້ອງເນາະ ເປີດພາບຂຶ້ນມາໃນມື້ນີ້ກະຢູ່ບ້ານນາແພກເດີພີ່ນ້ອງເດີ. ເຖິງແມ່ນວ່າບໍ່ແດດແຮງ ແຕ່ວ່າເອົ້າເດ້ພີ່ນ້ອງ ມື້ນີ້ເນາະ. ເອົ້າເຫັດປວກບໍ່ພີ່ນ້ອງເອີຍ ເພິ່ນວ່າເຫັດປວກອອກແລ້ວມັນເອົ້າວ່າຊັ້ນເນາະ. ຈັ່ງໃດທາງບ່າວຕ້າເອງກະຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳພີ່ນ້ອງເອີຍ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າເນາະພີ່ນ້ອງເນາະ. ມື້ນີ້ພີ່ນ້ອງເນາະ ທາງບ່າວຕ້າເອງກະມາແວະຖ່າຍເຄສໜຶ່ງເນາະ ຫຼືວ່າເຄສໃໝ່ສຳລັບບ່າວຕ້າແຫຼະພີ່ນ້ອງເນາະ ເພາະວ່າບ່າວຕ້າເອງກະບໍ່ເຄີຍພໍ້ ບໍ່ເຄີຍຖ່າຍ ບໍ່ເຄີຍຖາມລາວ ກາຍເຂົ້າໄປສົ່ງນ້ອງນ້ອຍມື້ວານນີ້ເນາະພີ່ນ້ອງເນາະ ມາທາງລັດນີ້ແຫຼະ ເຂົ້າໄປສົ່ງນ້ອງນ້ອຍເພິ່ນ. ປົກກະຕິກາຍມາແຕ່ກ່ອນກໍບໍ່ເຄີຍເຫັນນະພີ່ນ້ອງເນາະ ບໍ່ເຄີຍເຫັນ. ແລະມາມື້ວານນີ້ພີ່ນ້ອງເອີຍ ມາມື້ວານນີ້ເຫັນລາວແບກໄມ້ແບກສັງອຶກທຶກເນາະ ແລ້ວກໍຮຸບເສື້ອຜ້າໜ້າແພອອກມາຍຸຍ່າງຢູ່ພີ່ນ້ອງ. ແຕ່ວ່າມື້ວານນີ້ມັນຄ່ຳ ບ່າວຕ້າກໍເລີຍບໍ່ໄດ້ຖ່າຍເນາະ ບໍ່ໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງ. ມື້ນີ້ແຫຼະ ບ່າວຕ້າເນາະ ກັບຊິເຂົ້າມາຖ່າຍ ແລ້ວກໍຖາມຂ່າວໆເນາະ ຊີວິດການເປັນຢູ່ຂອງລາວພີ່ນ້ອງເອີຍ. ແຕ່ວ່າຖາມນ້ອງນ້ອຍນັ້ນ ລາວວ່າຜູ້ທີ່ເອົາລູກໃຫ້ພໍ່ຊ່າງເມືອລ້ຽງວ່າຊັ້ນເນາະ. ອ້າວ ວ່າລາວອອກມາຢູ່ພີ້ບໍ່ເນາະ ບ່າວຕ້າກໍບໍ່ຮູ້ດອກພີ່ນ້ອງເນາະ ແຕ່ກ່ອນລາວຢູ່ໃສຊີ້ນະ. ກໍຍອມຮັບວ່າບໍ່ໄດ້ເບິ່ງຄລິບເຂົາບໍ່ຫຼອກບໍ່ໄລ່ ບ່າວຕ້າເອງກໍໄດ້ເນາະ ເຫັນຢູ່ຕອນພຸ້ນແຫຼະ ຢູ່ເຮືອນພໍ່ຊ່າງເພິ່ນເອົາລູກເອົາຫຍັງເມືອຊີ້ນະ ແຕ່ວ່າຄລິບແລກໆ ບ່າວຕ້າບໍ່ໄດ້ເບິ່ງພີ່ນ້ອງເອີຍ. ແຕ່ວ່າເນາະ ຕອນນີ້ເຫັນລາວເຮັດຈັ່ງພັນໄມ້ພັນຕອກໂປ່ງເປ່ງໂປ່ງເປ່ງຢູ່ ລາວຊິເຮັດຖຽງ ລາວຊິເຮັດກະທ່ອມລາວບໍ່ເນາະພີ່ນ້ອງເນາະ. ໄປ ດຽວເຂົ້າໄປຫາລາວກ່ອນ. ໂອ້ ແດດກະແດດເນາະພີ່ນ້ອງ ຫາກຳລັງເຫັນລາວມາມື້ວານນີ້ໄດ໋ພີ່ນ້ອງເນາະ ຫຼືວ່າເປັນນຳບ່າວຕ້າບໍ່ໄດ້ເຂົ້າມາທາງນີ້ບໍ່? ລາວມາໄດ້ຈັກມື້ແຫຼະເນາະ. ນົກເຫຼືອງກິນໝາກໄມ້ພີ່ນ້ອງ ນົກອີຈູກິນໝາກໄມ້ ຮ້ອງແຊວໆຢູ່ ຮ້ອງໂອກາກໂອກາກຢູ່. ໂອ້ ວານນີ້ເຫັນລາວແບກລາວຂົນມາໄດ໋ພີ່ນ້ອງເນາະ. ໄດ້ເດ້ ເຮັດຫຍັງເດ້ນີ້ ເຮັດຄັນໄດ. ໂດຍ ສະບາຍດີ. ປາໂທ້ເນາະ. ໂດຍ. ເຄີຍເຫັນເຮົາຢູ່ບໍ່? ບໍ່ເລີຍ. ບໍ່ເຄີຍເຫັນ. ໂດຍ. ໂອ້ຍ ເມືອກ່ອນຊະ ບໍ່ເຄີຍເຫັນເພິ່ນວ່າ ຄືວ່າແລ້ວກໍບໍ່ເຄີຍມາຫາລາວຈັກເທື່ອໄດ໋ພີ່ນ້ອງເນາະ. ໂອ້ ເຮັດຫົວຄັນໄດ. ໂດຍ. ມັນຍາວໂພດບໍ່ ເຈົ້າຄືຕັດອອກ? ແມ່ນ. ສະບາຍດີ. ໂດຍ ໂດຍ. ແຕ່ເກົ່າເຮົາກາຍເຂົ້າມາຄືບໍ່ເຫັນ. ແຕ່ເກົ່າກາຍເຂົ້າມາຄືບໍ່ເຫັນຫວາ? ຢູ່. ຫາງອອກມານີ້. ໂດຍ. ອອກມາໄດ້ຈັກມື້ແຫຼະ? ຫາກໍຂົນເຄື່ອງມາມື້ນີ້ ວານເຂົາຈະມາແປງອັນນີ້. ເອົາ ມື້ວານນີ້ນະ. ໂດຍ. ວານນີ້ເຫັນຢູ່ ເຈົ້າແບກໄມ້ແບກສັງພັນກວ້າງໆຢູ່ນະ ບໍ່ໄດ້ແວ່. ຂົນມາແຕ່ໃນພຸ້ນບໍ່? ເອີ ພາກໜອງນີ້. ເອີ ແບກມາບໍ່? ແບກມາເລີຍ. ໂອ້ຍ ພີ່ນ້ອງເນາະ ມຸງເອງບໍ່ນີ້ກະ? ມຸງເອງເດ້ ຍັງບໍ່ ອໍ ໃຊ້ເບິດແລ້ວນະມຸງນະ? ຍັງ ຜຶກຫຍ້າ. ເອີ ໃຊ້ ເຈົ້າຊິຂຶ້ນມຸງເລີຍບໍ່ນີ້? ເອີ. ຫ້ວຍ ຄວາມເຮົາມານີ້ກະມຸງແລ້ວກະມຸງແລ້ວຊະ ດຽວຊິຈັບຊ່ອຍ. ໂອ້ ຈົ່ງໄວ້ໃຫ້ເດັກນ້ອຍເຂົາຂຶ້ນບັດຫຼົບໄດ້. ເອີ ເນາະ ໃຊ້ອັນດິນດອນຕອນຫຍ້າເຈົ້າຢູ່ນີ້ຊະບໍ່ຊັ້ນນີ້? ແມ່ນ ໄປຂໍຢູ່ນຳເພິ່ນຊ່ຳນີ້. ອັນນີ້ຍັງໄວ້ຕອກ. ເຈົ້ານະຊື່ວ່າສັງເກາະ ໄດ້ຍິນແຕ່ນ້ອງນ້ອຍວ່າ ເອົ້າ ແມ່ເພິ່ນ ຫຼືວ່າເອື້ອຍເພິ່ນ ຜູ້ທີ່ເອົາລູກໃຫ້ພໍ່ຊ່າງຫັ້ນວ່າຊັ້ນ ເຈົ້າຊື່ວ່າສັງ? ແມ່ເຮີ. ແມ່ເຮີ. ເອີ ຈັກປີແລ້ວ? 40 ປາຍລູກ. ໂອ້ ເອີ້ນແມ່ກໍໄດ້ເດີຊັ້ນເນາະ. ແມ່ເຮີ. ລາວແບກມາເມື່ອວານນີ້. ແບກມາ ພະດຽວຂົນມາ ເນາະ. ເອີ ໄປໆໆ ຊັ້ນຂຶ້ນຖຽງກ່ອນເນາະ ຖາມຂ່າວໆກ່ອນພີ່ນ້ອງເອີຍ. ຂຶ້ນກໍຄັນໄດ້ ຕົວນີ້ຢຽບບໍ່ໄດ້. ເປັນທີ່ໃດ? ມັນແຕກແລ້ວນີ້. ເອີ ເອົາໆໆ ຊັ້ນ ອຶບ ອັນນັ້ນໆໆ ວ່າຢຽບບໍ່ໄດ້ ບັດຊິຢຽບເອງປະລະບັດນີ້. ຕອນນັ້ນຍັງບໍ່ເອົາມາຢູ່. ເບິ່ງໆໆໆ ພີ່ນ້ອງເນາະ. ນີ້ຍັງໄວ້ມ້ຽນ ຍັງ ໂອ້ຍ ຫາກະຢາຂົນມານີ້ ຫາກະຢາຂົນມານີ້. ຂຶ້ນກ່ອນເດີພີ່ນ້ອງເດີ ຂໍອະນຸຍາດກົດ ຂຶ້ນກ່ອນ. ໂອ້ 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 ພີ່ນ້ອງເນາະ ກຸກໂລດນີ້. ໂອ້ ຂຽນ ຂຽນສັ້ນຍັງມາລົງ. ໂອ້ ເອີ ຢ່າແຫຼະເນາະ. ໂອ້ ໂທ້ ເຫັນກະທັນຫັນ ກາຍເຂົ້າມາແຕ່ລະເທື່ອນັ້ນ ຄືບໍ່ຄ່ອຍເຫັນວ່າ ຫາເຫັນມື້ວານນີ້ພີ່ນ້ອງເອີຍ. ແຕ່ເກົ່າກໍພະຍອດແຕ່ຫາງມັນຊື່. ເອີ ເຮັດວານນີ້ກໍມື້ຊືນນີ້ມຸງ. ບັດເຮືອນຢູ່ໃນນີ້ເປັນຈັ່ງໃດຊະ ຄືມ້າງ? ດິນເພິ່ນ ເພິ່ນບໍ່ໃຫ້ຢູ່. ໂອ້ ບໍ່ໄດ້ແມ່ນດິນເຈົ້າບໍ່? ບໍ່ ດິນລັດ ດິນພໍ່ບ້ານ. ໂອ້ ບັດນີ້ແຫຼະອອກ ຍ້າຍອອກມາຢູ່ພີ້ບັດນີ້. ອ່ະ ພີ່ນ້ອງເນາະ ຂໍອະນຸຍາດ ເດີໆໆໆ ນີ້ໄມ້ກ່ອນ ອຶບ ໂທ້ ຖືວ່າເຈົ້າກໍບໍ່ເຄີຍ ອັນນີ້ໄມ້ເນາະ ເຈົ້າກໍບໍ່ເຄີຍເຫັນເຮົາຈັກເທື່ອ. ເອີ ປົກກະຕິໃຜແດ່ເຂົ້າມາ? ເຂົາເບົາຫຼີເຂົ້າມາຕັ້ງແຕ່ພ້ອມຊ່ວຍນ້ອງເບິ້ນ. ອໍ ແຕ່ເຫິງເຂົາກັບມາລຸ້ນນຳພໍ່ຊ່າງ ຄືມາເທື່ອໜຶ່ງ. ໂອ້ ເຈົ້ານີ້ເນາະ ລູກພໍ່ຊ່າງເນາະ. ແມ່ນ ມັນຫຼາຍຄົນແລ້ວນະບ່າວເອີຍ ລ້ຽງ ເປັນຈັ່ງໃດນະ ລອງເລົ່າໃຫ້ເຮົາຟັງຢູ່. ພີ່ນ້ອງເອີຍເນາະ ບໍ່ຕ້າບໍ່ທັນຮູ້ອີ່ຫຼີໄດ໋ພີ່ນ້ອງເນາະ ເລື່ອງລາວຂອງລາວ ເລົ່າໃຫ້ເຮົາຟັງໄດ້ບໍ່ ຈັກເລັກຈັກນ້ອຍ ໃດເລົ່າໄດ້ກໍເລົ່າ ໃດເລົ່າບໍ່ໄດ້ແລ້ວກໍຢ່າ. ກ່ອນຊິເອົາລູກໃຫ້ພໍ່ຊ່າງນະ ເປັນຈັ່ງໃດ ຄືອັນນີ້ ມັນລ້ຽງບໍ່ຫຼາຍ ມັນລ້ຽງບໍ່ໄຫວ ຫຼາຍໆຄົນແຫຼະ. ເອີ ຈັກຄົນອັນນີ້? ຫົກເຈັດຄົນແຫຼະ. ເອີ ໄປໃສເບິດຊະ? ກະປອກກະແປກ ອັນນີ້ຍັງພໍເປັນ ຍັງບໍ່ໄດ້ບາ ໃສ? ໂອ້ ຢູ່ພຸ້ນ. ເອີ ໂອ້ ນີ້ຂໍຢູ່ນຳເພິ່ນຍາວນີ້ແຫຼະ ຄັນບໍ່ແປງອັນນີ້ແລ້ວ ຄືນອນຫັ້ນມື້ແລງ. ເອີ ເນາະ ກະປອກກະແປກລະບາດ ມີເຈັດຄົນ ຍິງຈັກຄົນ? ຜູ້ຍິງສອງ ສາມນຳຂ້ອຍ. ເອີ ຊາຍເດ້? ຜູ້ຊາຍຫ້າ. ໂອ້ ສີ່ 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 ຫ້າ ຫົກ ເຈັດ ແມ່ນຢູ່ເນາະ ຊາຍສີ່ ຍັງບໍ່ໄດ້ມີຄອບມີຄົວ? ມີຄອບມີຄົວແລ້ວຜູ້ໜຶ່ງ. ເອີ ບັດຜົວເຈົ້າເດ້ຊະ? ຜົວຂ້ອຍປະ. ປະໄດ້ຈັກປີແລ້ວ? ໂອ້ ຍັງບໍ່ເຖິງຮອດປີນະ ໃຫ້ເຂົາຍຸບ. ມັນເຮັດນຳຄວາມບໍ່ດີນີ້ແຫຼະ ໃຫ້ເຂົາຍຸບແລ້ວກະປະກັນເລີຍ ກິນຊີ້ນຫ້າງເລີຍ ຫາກະຢ່າວັນຊືນນີ້. ໂອ້ ເປັນໄດ້ໃຫ້ເຂົາຍຸບ? ມັນມີແຕ່ຂ້າແຕ່ຕີ ກິນໝາກິນກາວແຫຼະ. ໂອ້ ແລ້ວໃຫ້ເພິ່ນຈັບໄປ? ໃຫ້ເພິ່ນຈັບ. ໂອ້ ເອີ ເນາະ. ໄດ້ກິນກະຮ້າຍ ບໍ່ໄດ້ກິນກະຮ້າຍ. ເອີ ແລ້ວອົດບໍ່ລົນທົນບໍ່ໄດ້ ຢ່າ. ຢ່າ. ແລະບັດນີ້ກະເລີຍ ລູກຜູ້ຫຼ້າລ່າສຸດນີ້ກະເລີຍຄອດອອກມາແລ້ວກະໃຫ້ເພິ່ນເອົາໄປລ້ຽງຊ່ອຍ. ໃຫ້ເພິ່ນໄປລ້ຽງຊ່ອຍ. ມັນຫຼາຍແລ້ວເດ້ຈ້ະ. ຄິດຮອດຢູ່ ກະບາບຢູ່ ແຕ່ກະເລືອກຊິໃຫ້ລູກໄປມີຊີວິດທີ່ດີກັບຜູ້ທີ່ວ່າພໍລ້ຽງດູເຮົາ ເພິ່ນໄດ້ເນາະ. ໂອ້ ພີ່ນ້ອງເອີຍ ເຂົ້າໃຈຫົວອົກຜູ້ເປັນພໍ່ເປັນແມ່ຢູ່ ບໍ່ມີຜູ້ໃດຢາກພັດພາກດອກເນາະ. ແມ່ນເນາະ. ວ່າຈັ່ງໃດເນາະ ນຳຄຳບໍ່ມີແລ້ວນະ. ຄິດ ຢູ່ພີ່ນ້ອງເນາະ ເຫັນຢູ່ໃນຄລິບບ່າວໄລເນາະ ແຕ່ວ່າບໍ່ໄດ້ເບິ່ງຕອນຄລິບແລກໆນະ ວ່າມັນເປັນຈັ່ງໃດຈັ່ງໃດ. ຖ້າວ່າມີນີ້ກໍຄືຊິບໍ່ໃຫ້ແລ້ວເນາະ. ແມ່ນ ບໍ່ໃຫ້ແລ້ວຂ້ອຍ ເບິ່ງວ່ານີ້ກໍໄປຜູ້ໜຶ່ງກໍສາມສີ່ຫ້າຄົນໄປວັງຢູ່. ໂອ້ຍ ເຈົ້າຈະພາໃຫ້ແດ່ ປ້າຕາຄົນຂີ້ໝໍ້ເດ້ພີ່ນ້ອງເນາະ. ໄດ້ຈັກມື້ເຈົ້າຈັ່ງໃຫ້ເພິ່ນ? ເອົາໄປມື້ວັນເສົາ. ໂດຍ. ວັນເສົາບໍ່ ຫຼືວັນທິດບໍ່ສູ? ບ່າວຕາກໍບໍ່ໄດ້ຊ່າງເບິ່ງ ບ່າວຕາຊິອອກແຕ່ກ້ອງແລ້ວບັດນີ້ ແມ່ລາວໄຫ້ເນາະ ປົບນ້ຳຕາເດ້ບ່າວຕາ. ເຮົາເຫັນນ້ຳຕາອອກ ຢາກໄຫ້ນຳໂລດໄດ໋. ຄິດຮອດເນາະແມ່ເນາະ. ຄິດຮອດ. ເຮັດນຳຄວາມຈຳເປັນ. ນີ້ເດ້ ລູກສີ່ຫ້າຄົນນະ ກໍແມ່ນຢູ່ ມັນແບບລາຄາເຂົ້າລາຄານ້ຳແບບແພງຄືມື້ນີ້ນະ. ແຕ່ມື້ 40-50 ກໍຊື້ກິນ ມື້ 10 ມື້ 20 ກໍ ແຕ່ກ່ອນນີ້ລາຄາເຂົ້າລາຄານ້ຳກໍບໍ່ໄດ້ແພງເນາະ. ແມ່ນ ດຽວນີ້ເຈົ້າໄປຊື້ອັນ 40-50 ບໍ່ພໍສອງສາມຄາບ. ເຮົາເຂົ້າໃຈຢູ່ດອກເນາະ ໃຫ້ຜູ້ອື່ນໄປລ້ຽງກະ ເພິ່ນກະຊ່ຳໃຫ້ຊີວິດໃໝ່ເພິ່ນແຫຼະ ຖ້າວ່າເຮົາຄິດວ່າ ເຮົາບໍ່ມີນະ ແລ້ວກະຫຼາຍຄົນຢູ່ດອກຊິຕັ້ງຄຳຖາມມາວ່າ ໃນເມື່ອບໍ່ມີແລ້ວ ມີເຮັດຫຍັງຫຼາຍຄົນຊີ້ນະ ກະເຮັດຈັ່ງໃດເນາະ ມັນພາດເນາະ. ອາໄສຜູ້ເປັນລູກເປັນຜົວ ບັດເຮັດໃນສິ່ງທີ່ມັນບໍ່ດີ ລາວວ່າ ໂອ້ຍ ເຂັ້ມແຂງ ເຂັ້ມແຂງ. ກະພໍ່ຊ່າງລາວກະ ເພິ່ນກະວ່າຢູ່ເນາະ ລ້ຽງສຳບາຍຢູ່ ລາວວ່າບໍ່ໄດ້ຮ້ອງບໍ່ໄດ້ໄຫ້. ໄຫ້ແຕ່ຢູ່ໄພ ຢູ່ໃນໄພ ມັນງານໄພ ງານກຳ ໄຫ້. ອອກມາຄືນ້ຳຕາຄຸແລ້ວກໍໄດ້ ອີ່ມເນາະແມ່ເນາະ. ເຫຼືອໃຈບໍ່ແມ່? ເຫຼືອໃຈເອງໜູ ເຫຼືອໃຈ. ເຫຼືອໃຈ ມັນບໍ່ກຸ້ມຫຸ້ມລູກລາວ ລາວ ເນາະ. ແຕ່ກໍໄຄດອກ ມັນບໍ່ໄກກັນປານໃດແມ່ເອີຍ. ຄິດຮອດກໍເມືອຢາມເອົາ ເພິ່ນກໍບໍ່ຮ້າຍດອກຕິ. ເພິ່ນບໍ່ຮ້າຍ ໄປຢ້ຽມໄປຄອຍເອົາ. ເພິ່ນກໍບໍ່ໄດ້ວ່າ ໂອ້ຍ ຫ້າມຕິດຕໍ່ກັນໄດ້ຊັ້ນຊີ້ ເຮັດໄດ້ຊັ້ນ ເອົາມາລ້ຽງຊ່ອຍ. ມັດແຂນເທົ່າໃດເກາະ? 20,000. ບັດຂີ້ດິນທີ່ເຈົ້າຢູ່ນີ້ ຄືໄດ້ຍິນແວ່ວໆວ່າ ເຈົ້າດາວເອົາບໍ່ ຫຼືວ່າແບບໃດ? ດາວແລ້ວ ເງິນຜູກແຂນບັກນັ້ນແຫຼະ ມັດໃຫ້ເຂົາ. ແລ້ວກໍຍັງບໍ່ໝົດ ຍັງ 30,000. 50,000 ເດ້. ດິນ 50,000. ແມ່ນແຫຼະ. ກວ້າງເຕີບບໍ່? ນີ້ເດ້ ຍາວໆ ບ່ອນຂ້ອຍແດງຫົວນີ້ກັບຫຼັກນີ້ເດ້. ໂອ້ ດຽວຊິລົງຖ່າຍໃຫ້ພໍ່ແມ່ພີ່ນ້ອງ FC ເພິ່ນເບິ່ງ 50,000 ໄດ້ເທົ່ານີ້. ອໍ ດິນຄູ່ມື້ນີ້ພີ່ນ້ອງເນາະ ແພງອີ່ຫຼີ. ໂອ້ ໃນທາງອັນນີ້ ລຸກທາງລົງຫ້ວຍ ລົງບ້ານນີ້ ຖ້າຫາ ເຫັນບໍ່ ເຂົາປັກເປັນຮ່ອງເປັນຮ່ອງ ໄຮ່ນາໄຮ່ໜຶ່ງກໍບໍ່ສຸດແບບນີ້ນັ້ນ. ຈັກໝື່ນ? ເອົ້າ 50,000 50,000 ແຕ່ລະຮ່ອງ. ແມ່ກໍເລີຍເລືອກຕັດສິນໃຈມາຢູ່ນີ້. ຢູ່ນີ້ ຂອງມັນນະຫັ້ນ ບັດເຮົາບໍ່ມີເງິນຈ່າຍສົດ ບັດບໍ່ໄດ້ເພິ່ນພາຢູ່. ອັນນີ້ບັດເຮົາດາວເອົາ ຂໍຢູ່ນຳໝູ່ລະ. ພີ່ນ້ອງເນາະ ວ່າຊິເຂົ້ານັ່ງລົມກັບແມ່ລາວ ເຫັນລາວພາໄຫ້ເມື່ອກີ້ນີ້ ນ້ຳຕາຢາກອອກແລ້ວບໍ່ຕາເນາະ. ຄົນ ກະສູ້ໆເດີ. ເລື່ອງລູກເລື່ອງເຕົ້າກໍໄປ ຊິວ່າຈັ່ງໃດກໍວ່າແຫຼະພີ່ນ້ອງເອີຍ ມັນເກີດແລ້ວເດ້ ມັນເກີດມັນເປັນແລ້ວ ແລ້ວກໍຂໍໃຫ້ທາງພໍ່ຊ່າງລາວເອົາໄປກໍລ້ຽງໃຫຍ່ໄວໆ ບອກໄດ້ໃຊ້ຟັງເນາະແມ່ເນາະ. ເຮົາຊິຖາມຕົງໆ ຖ້າມີຜູ້ມາຮັກມາມັກນີ້ ເຈົ້າກໍຍັງຊິເລືອກເອົາຢູ່ບໍ່ ອັນຜົວນີ້? ບໍ່ເຈັບປະເຊດເອົາໂລດ ຄັນວ່າກວ່າຜູ້ເກົ່າແລ້ວ ຄັນຊ່ຳຜູ້ເກົ່າແລ້ວຢາກຢ່າ. ຊ່ຳຜູ້ໃໝ່ແລ້ວຢາກເອົາຢູ່. ຍັງບໍ່ຍອມຢູ່ບໍ່ ບໍ່ຫຼາບບໍ່? ບໍ່ຍອມ ແລ້ວກໍມີຜູ້ມັກມາທັນໃຫ້ ກໍບໍ່ຕີທຸກຕີຍາກແລ້ວ. ຢ້ານວ່າເອົາ ບັດຈັກໜ້ອຍບັດມີລູກມີເຕົ້າອອກມາອີກ. ມີລູກມີເຕົ້າກໍບາງເທື່ອກໍຈັກວ່າ ໂຍ ຄັນວ່າຊິຢູ່ເປັນຄອບເປັນຄົວຊິ ມີລູກມີເຕົ້າກໍບໍ່ຕິບໍ່ທັນດອກ ວ່າຈະເອົາມື້ນີ້ປະມື້ອື່ນກໍບໍ່ຢາກວ່າດອກ. ລະ ຢ້ານວ່າໄດ້ລູກເຈັດແປດຄົນແຫຼະເນາະ ໄດ້ລູກຫຼາຍຄົນແຫຼະ ເອົາ ບໍ່ຄືໝູ່ນຳໝູ່ເວົ້າວ່າ ເຮົາຢ່າແລ້ວ ບໍ່ເອົາແລ້ວ ຢູ່ ລູກຜົວນີ້ຍັງບໍ່ພາເວົ້າ ມີຜູ້ມັກເອົາ ແນມບໍ່ເຫັນອະນາຄົດເພິ່ນວ່າ. ແມ່ນແຫຼະ. ນີ້ເວົ້າຄວາມຈິງເອົາໄດ້ແລ້ວກໍເນາະ ລາວວ່າຕອນນີ້ເວົ້າຍັງບໍ່ໄດ້ລາວວ່າ ອອກມາຢູ່ນີ້ກໍໃຊ້ແຕ່ແນວແອ້ມແນວມຸງ ກໍມີເທົ່ານີ້ບໍ່? ມີເທົ່ານີ້ແຫຼະ ຄັນບໍ່ມ້າງສັງກະສີເກົ່າມັນມາ. ເນາະ ເຮັດນີ້ແຫຼະນີ້. ນີ້ເນາະ ລາວຫາງໜິບໄວ້ ລາວຍັງບໍ່ໄດ້ເອົາຫຍັງລົງຊ້ຳລາວວ່າ. ມື້ວານນີ້ນະ ພວມເຫັນລາວຮຸບໄມ້ຮຸບຫຍັງອອກມາອີ່ຫຼີເດ້ ມື້ວານນີ້ພີ່ນ້ອງເນາະ. ແຕ່ມັນມືດແລ້ວ ກໍເລີຍວ່າ ຢ່າເດີນ້ອຍເອີຍ ວ່າດຽວມື້ອື່ນອ້າຍຊິອອກໄປຖາມເບິ່ງເພິ່ນເປັນໃຜນະ. ບໍ່ແລ້ວນ້ອງນ້ອຍວ່າ ໂອ້ຍ ຜູ້ລາວເອົາອັນລູກໃຫ້ພໍ່ຊ່າງຫັ້ນ ວ່າຊັ້ນ. ໂອ້ ພໍດີແລ້ວ ແຕ່ວ່າດຽວຊິຖາມຂ່າວໆລາວກ່ອນ ອ້າຍບໍ່ເຄີຍໄປເທື່ອວ່າ. ຫອບອອກມາເລີຍ ຢາກໃຫ້ມັນອອກມາຫັ້ນ ແລ້ວກໍໃຫ້ແນ່ມາຢູ່ບາງດຽວນີ້ ຄ່ອຍແປງໄປວ່າ. ເປັນຫຍັງວ່າດິນເຈົ້າຂອງ ບັດນີ້ ຖຽງເຈົ້າຂອງ ເຮືອນເຈົ້າຂອງ. ແມ່ນ. ໂອ້ຍ ພີ່ນ້ອງເນາະ ຂໍໃຫ້ ຢ່າປະຫາກ ແນວຄ້ຳແນວຂາຍນຳໝູ່ໄດ້ມື້ 40-50 ຍັງໄຄແນ່ວ່າ. ຂໍໃຫ້ໂຊກຫຼົ່ນທັບລາວນີ້ກວ່າ ພີ່ນ້ອງເອີຍເນາະ. ສາທຸ ຍັງວ່າ. ມື້ນີ້ນະ ກະບາບລາວເດ້ ຟ້າຝົນລົງມານີ້ ຈັກຊິຢູ່ຈັ່ງໃດເດ້ເນາະ. ຫຍ້າກະແນມຂຶ້ນໄປປຶ້ງໆຢູ່ ແນວແອ້ມແນວມົງ. ລູກເຈົ້ານະຈັກປີແລ້ວ ອັນຜູ້ຢູ່ນຳນະ ອັນນ້ອຍສຸດໃຫຍ່ສຸດນະ? ຜູ້ໃຫຍ່ 20 ປາຍເດ້. ໂອ້ ຜູ້ໃຫຍ່ 20 ປາຍ. ໄດ້ລູກສອງຄົນ ຜູ້ໜຶ່ງຍັງຜູ້ໜຶ່ງ. ເພິ່ນກະເຮັດໄຮ່ໄຖນາຢູ່ບໍ່? ບໍ່ລະ ບໍ່ມີໄຮ່ມີນາແລ້ວ. ບໍ່ຢາກໃຫ້ໄປຫາເຮັດນານຳຄົນບໍ່? ໃຫ້ໄປ ໄປຊ່ອຍໝູ່ນຳບ້ານນີ້. ເຂົາໄຮ່ມັນກໍຊື່ວ່າໄຮ່ແຫຼະ. ເນາະ ຊ່ອຍແມ່ບ້ານ. ເປັນຈັ່ງໃດຄືວ່າຊ່ອຍແມ່ບ້ານ? ຊ່ອຍເຮັດນານີ້ແຫຼະ. ຍາມດຳນາໄປຊ່ອຍເພິ່ນ. ເພິ່ນຊິໃຫ້ກິນ. ບໍ່ແມ່ນເພິ່ນຊິໃຫ້ຫຼວງໃຫ້ຫຼາຍ ເທື່ອລະສອງສອບສາມສອບ. ຄົນເຫຼືອເຂົ້າສອບນະ. ຄົນຫຼາຍເນາະ ເຮົາເນາະ. ແມ່ນ. ເຂົ້າຂາດແລງແກງຂາດໝໍ້ ເວົ້າແລ້ວກໍພີ່ນ້ອງເອີຍ ກໍເລີຍອັນ ຍອມເສຍສະຫຼະ ລາວກໍໄດ້ ຍອມເສຍສະຫຼະລູກຜູ້ນ້ອຍ. ໄດ້ກິນໄດ້ເຂົ້າຫັ້ນເດ້ ຍັງເທົ່ານັ້ນແຫຼະ. ຍັງເທົ່ານັ້ນບໍ່? ແມ່ນ. ອ້າຍນະ ພີ່ນ້ອງເນາະ ເສື້ອລູກລາວ ເສື້ອລູກຜູ້ນ້ອຍແມ່ນບໍ່? ຄືບໍ່ໃຫ້ເພິ່ນ? ເອົາໄປຮຸບໄປຊ້ຳມື້ນະ. ເອົາໄວ້ແຍງຊະເນາະແມ່ເນາະ. ຜ້າຫົ່ມໄພປົກເດ້ ມີຫຼາຍຢູ່ບໍ່? ບໍ່ແລລູກ ອັນນີ້ແຫຼະ. ມີເທົ່ານີ້. ຊິວ່າຈັ່ງໃດພີ່ນ້ອງເອີຍ ອັດຕະຄັດເລີຍພີ່ນ້ອງເນາະ. ຈັກຊິຫາຄຳໃດມາເວົ້າ ເຮັດໃຫ້ແບບທຸກ ຂໍອະນຸຍາດເວົ້າຊະພີ່ນ້ອງເນາະ ທຸກຈົນຂາຍລູກຊະ. ຂະໝອດ. ເພາະວ່າຊິທຸກ ທຸກຈົນຍອມຖິ້ມລູກຫັ້ນນະ. ຖິ້ມໃຫ້ຜູ້ອື່ນເອົາໄປລ້ຽງ ເພື່ອຄວາມຢູ່ລອດ ເພື່ອຄວາມສະໜຸກສະບາຍຂອງລູກໃນອະນາຄົດ ຊີ້ຊະ. ຖ້າຢູ່ນຳແມ່ກະຢ້ານບໍ່ມີເຂົ້າບໍ່ມີນ້ຳແມ່ນບໍ່ແມ່? ລ້ຽງເກືອເພິ່ນ. ເອີຍ ເນາະແມ່ເອີຍ ເຈົ້າຢ່າວ່າເຮົາວ່າຊັ້ນວ່າຊີ້ເດີ. ຈັກຊິໃຊ້ຄຳໃດ ຄືເຮົາເວົ້າຫັ້ນແຫຼະ. ກະບາບເດ້ ເຫັນແລ້ວກໍກະບາບພີ່ນ້ອງເອີຍ. ຢາກຮັ່ງຢາກມີ ຢາກລ່ຳຢາກລວຍຄືເພິ່ນ ຢາກມີເງິນຫຼາຍໆເນາະ ຊິຊ່ອຍມັນດີຂຶ້ນກວ່ານີ້ຊະພີ່ນ້ອງເອີຍ. ເດີ ເຂົ້າສອບໜຶ່ງ 50 ກິໂລນີ້ ໄດ້ກິນຈັກມື້ ໄດ້ກິນຈັກເດືອນ? ບໍ່ຮອດເດືອນລູກ ເຈັດມື້. ເຈັດແປດມື້. ເບິດແຫຼະ. ໝົດແຫຼະ. 50 ກິໂລໃດ. ໂອ້ ເຂົ້າສານໄດ້ແມ່ ເປັນເຂົ້າສານ. ແມ່ບ້ານສີມາໃຫ້ຂ້ອຍກິນ ຂ້ອຍໄປຊ່ອຍເພິ່ນນະ. ໄດ້ປະມານທິດໜຶ່ງລາວວ່າ. ເນາະ ສີອັນໜຶ່ງມື້ລະ 2 ໂລ 3 ໂລພຸ້ນແຫຼະ ຫຼາຍຄົນຊີ້ນະ. ສົມມຸດວ່າຕອນເຊົ້າຊະພີ່ນ້ອງ ຕອນເຊົ້າກໍຫວດໜຶ່ງ ຕອນແລງກໍຫວດໜຶ່ງ. ເຕັມມວຍນີ້ລູກ ຕອນເຊົ້າ. ເຕັມມວຍນີ້ກໍມີແລ້ວໝົງ 5 ໂລພີ່ນ້ອງເອີຍ. ໂດຍ. ເທື່ອລະ ມື້ລະ 10 ໂລຊະໄປ ຕອນເຊົ້າຫ້າ ຕອນແລງຫ້າໄປ. ກໍຊິແມ່ນກວ່າແມ່ລາວແຫຼະພີ່ນ້ອງເອີຍເນາະ. ໂອ້ ຊີ້ແຫຼະພີ່ນ້ອງເນາະ ຖ້າວ່າເປັນໄປໄດ້ພີ່ນ້ອງເອີຍ ບໍ່ເອົາບາດນີ້ຜົວ ແລ້ວກໍບໍ່ມີຊະລູກເນາະ. ວ່າແນວນັ້ນແຫຼະລູກ. ເປັນໄປໄດ້ ຊ່ຳມັນຊິອົດໄດ້ເນາະ. ແຕ່ລະຄົນກໍ ແມ່ໃຫ້ໄປໂຮງຮ່ຳໂຮງຮຽນຢູ່ບໍ່? ໄປ. ໄປ ໄປໂຮງຮຽນຈັກຄົນ? ສາມຄົນ. ໄປໂຮງຮຽນສາມຄົນ. ໂດຍ. ໄປໂຮງຮຽນໃນບ້ານນີ້. ແຕ່ກ່ອນນັ້ນຍັງວ່າເຂົ້າກໍລາຄາບໍ່ແພງແລ້ວວ່າ ແລ້ວກໍພໍ່ກໍຍັງຢູ່ເນາະ. ເຮົາໄປຫາສັ່ງມົດດຳມົດແດງ ຫາແນວຄ້ຳແນວຂາຍ ມື້ 10 ມື້ 20 ຊື້ກໍຍັງພໍໄດ້ອັນນັ້ນແດ່. ເຈົ້າໄປຊື້ມື້ 20 ພັນ ເປັນຮອດມາ. ແລ້ວກໍ ພະຍາຍາມເວົ້າແຂງໃຈຂົ່ມໃຈນະ ບ່າວຕ້າເບິ່ງອອກຢູ່ພີ່ນ້ອງເນາະ. ພະຍາຍາມເວົ້ານີ້ແຫຼະ ສູ້ໆເດີແມ່ເດີ. ສູ້ໆ ສູ້ໆ. ເຕີບເຮັດນີ້ ຮະ? ກະຕຸກກະເຕີບເຮັດຊື່ ຍາມໂລມເນາະ. ເນາະ ເມື່ອຍນຳພີ່ນ້ອງເອີຍ ຈັກຊິເລີ່ມຈາກໃສແລ້ວກະບາດນີ້. ປີນີ້ມີບ່ອນຊິເຮັດນຳເພິ່ນແລ້ວບໍ່ນາ? ມີແລ້ວບໍ່? ຍັງເລີຍ ຍັງຢູ່. ໂອ້ ຢ້ານວ່າຫາເວົ້າໄວ້ເລີຍ. ສ່ຳຄືມັນໃກ້ນະ ເຮົາຊິໃຫ້ລູກເຈົ້າ ຫຼືວ່າຄອບຄົວຂອງເຈົ້ານີ້ເມືອເຮັດນຳຖ້າພໍ່ເຮົາ. ລາວບໍ່ມີຄົນເຮັດນັ້ນກໍໄດ້ ກະບາບລາວຢູ່ ເຖົ້າແລ້ວນັ້ນກະອາໄສແຕ່ນ້ອງຜູ້ດຽວນະ ໄຖໄຮ່ໄຖນາສັ່ງຊ່ອຍ. ແຕ່ມັນໄກພີ່ນ້ອງເນາະ ມັນໄກ. ຊິວ່າຈັ່ງໃດ? ອຸກໃຈຢູ່ບໍ່ແມ່? ອຸກໃຈ ອຸກໃຈ. ຄິດຫຍັງບໍ່ອອກ ບອກໃຜບໍ່ຖືກ ໄດ້ແຕ່ແງນເບິ່ງຟ້າເບິ່ງໝອກເນາະແມ່ເນາະ. ແຕ່ແງນເບິ່ງນີ້ແຫຼະ ຈຳຄິດເລື່ອງລູກມານີ້ ໂອ້ຍ ແຮງ ແຮງບໍ່ເປັນຕາຢູ່ ແຮງບໍ່ເປັນຕາຢູ່. ຊາວບ້ານກໍເວົ້າບໍ່ແມ່? ເອົາ ຊາວບ້ານກໍເວົ້າຢູ່ບໍ່ ຕາມທີ່ໄດ້ຍິນ? ເອີ ເຂົາເວົ້າແຫຼະ ເວົ້າຈັ່ງໃດ? ໂອ້ຍ ຄົນໝົດໂຕ ບໍ່ຄິດຮອດບໍ່? ໂອ້ຍ ແຕ່ວ່າຢ່າເວົ້າ ແຕ່ໝາເຮົາຍັງຄິດຮອດຂ້ອຍ. ດຽວນີ້ໄປຄົນເປັນໂຕ ແຕ່ວ່າ ເຈົ້າລອງເວົ້າຄວາມຮູ້ສຶກເຈົ້າອອກມາໃຫ້ເຮົາຟັງເບິ່ງ. ເອົາ ຈາກທີ່ຄວາມຮູ້ສຶກເຈົ້າ ເອົາ ຄວາມຮູ້ສຶກ ໂດຍ ແຕ່ຂະໜາດໝາຍັງຄິດຮອດລູກແມ່ນບໍ່ແມ່? ແມ່ນ. ເອີ ຊິໄປສາມຄົນ ແຕ່ວ່າຄົນຖືມາຈົນ 9 ເດືອນແລ້ວ ໃຜຊິບໍ່ຄິດຮອດ? ຄັນບໍ່ຄິດຮອດຄົນກໍບໍ່ມີບ່ອນແລ້ວ ວ່າແລ້ວມັນຈຳເປັນນະ ມັນບໍ່ມີ. ໂດຍ ຖືວ່າຄົນເຮົານີ້ ຖ້າບໍ່ສຸດໆອີ່ຫຼີນີ້ ບໍ່ຕ້າວ່າບໍ່ມີແມ່ຄົນໃດຍອມດອກ. ແມ່ນ. ກໍລາວຊິຍອມໄດ້ ກໍຄິດວ່າ ເອີ ເພິ່ນກໍເມືອລ້ຽງດູຊ່ອຍພີ່ນ້ອງເນາະ. ເອີ ຢ້ານວ່າລາວເປັນຄົນຮູ້ຜູ້ດີກໍມີ ວ່າເພິ່ນ ເພິ່ນມາລ້ຽງຊ່ອຍ. ອັນນັ້ນເພິ່ນໃຫຍ່ສູງມາ ເພິ່ນຄິດຮູ້ ເພິ່ນເຫັນວ່າເພິ່ນສົ່ງເພິ່ນຍື່ນກໍເອົາ. ໂດຍ ໃຫ້ຢູ່ຄືນ ຢ່າບໍ່ໃຫ້ແລ້ວ ບໍ່ມີອັນສົ່ງອັນຍື່ນເພິ່ນ. ໂດຍ ໂດຍ. ຈັກຊິວ່າຈັ່ງໃດພີ່ນ້ອງເອີຍ ເນາະ. ຮະ ກໍໃຫ້ພາບບັນຍາກາດມັນບັນລະຍາຍພີ່ນ້ອງເອີຍ. ບ່າວຕ້າກໍຈັກຊິເວົ້າຈັ່ງໃດດີ ເວົ້າໄປຫຼາຍຢ້ານຜິດພີ່ນ້ອງເນາະ. ຕຳມົກຕຳໃຈຫຼາຍຄູ່ຫຼາຍຄົນ ແລ້ວກໍຄິດຄ້ອຍຄິດງ່ຽງເນາະ. ນີ້ແຫຼະຜູ້ເປັນແມ່ພີ່ນ້ອງເອີຍ ເວົ້າມາລາວພາໄຫ້. ມີແຕ່ວ່າ ຈັ່ງໃດກໍສູ້ໆເດີແມ່ເດີ ດຽວທຸກສິ່ງທຸກຢ່າງມັນກໍຊິຜ່ານໄປ. ເຈົ້າກໍນີ້ແຫຼະ ຕັ້ງໃຈທຳມາຫາກິນຢູ່ນີ້ແຫຼະ. ບັດນີ້ໂຕໃດພໍຊ່ອຍກັນໄດ້ກໍຊ່ອຍ ລູກເຕົ້າຫຼາຍຄົນ ພໍໄປເຮັດນຳໃຜກໍໄປ ພໍຮັບຈ້າງຮັບບາຍກໍໄປເດີແມ່ເດີ. ໂດຍ ເຮົາເຊື່ອວ່າຊ່ອຍກັນຫາກໍຊິດີຂຶ້ນຢູ່ດອກ. ເຂົ້າກໍໃຫ້ເອົາມາໃຫ້ເຮົາເບິ່ງຢູ່ຫັ້ນ ຍັງໜ້ອຍດຽວນັ້ນບໍ່? ຍັງໜ້ອຍດຽວນັ້ນ. ໂອ້ ຈັບເອົາດູແມ່ ເດີ ເດີ ເດີ. ໂອ້ຍ ກົ້ມໄປເນາະ. ນີ້ໆ ເອີ ມາເພິ່ນກໍໝົດແລ້ວລູກ ມື້ເຊົ້າກໍບໍ່ມີ. ສະແດງໄດ້ແຕ່ມື້ແລງນີ້ນີ້. ໂດຍ. ໂອ້ ເອີ ໄດ້ແຕ່ມື້ແລງນີ້ເນາະ. ຊື້ມື້ຊືນນີ້ ແສນໜຶ່ງ ໄປຂໍນຳພະເຈົ້ານຳບ້ານນີ້ແຫຼະ ຄັນໄປຊື້ໃນໂຮງຮຽນ ໂຮງສີເຮົາກໍບໍ່ໄດ້ຊ່ຳນີ້ຊ້ຳ. ເອີ ຄືເວົ້າແຫຼະ ຄລິບນີ້ກໍຄືຊິໄດ້ຂໍຕົວຈົບຄລິບກ່ອນພີ່ນ້ອງເນາະ ມັນຍືດມັນຍາວແຫຼະ. ຫາກວ່າຜູ້ຫຼັກຜູ້ໃຫຍ່ເພິ່ນເບິ່ງເພິ່ນຊົມຢູ່ ເພິ່ນຢາກຊົດຢາກຊ່ອຍໃນສິ່ງທີ່ແມ່ຈຳເປັນ ແມ່ຢາກໄດ້ອີ່ຫຼີນີ້ ເຈົ້າຢາກໃຫ້ເພິ່ນຊ່ອຍຫຍັງເຈົ້າແມ່? ຢາກໃຫ້ຊ່ອຍເຮືອນ ຢາກໃຫ້ຊ່ອຍຂີ້ດິນນີ້ແຫຼະລູກ ພໍໄດ້ຈ່າຍຄ່າຂີ້ດິນນີ້ເປັນຂອງເອງ ເຈົ້າກໍໃຫ້ແດ່ ບໍ່ຕິດໜີ້ຕິສິນ. ຍັງເຫຼືອເທົ່າໃດ? ຍັງ 30,000. ໂອ້ ຍັງ 30,000 ບາດ. ໂດຍ. ເອີ ດິນ 50,000 ຈ່າຍໄປແລ້ວສອງ ແລ້ວວ່າຍັງອີກສາມເນາະ. ແລ້ວກໍນີ້ແຫຼະເນາະ ໂຕລ້ຽງປາກລ້ຽງທ້ອງແຕ່ລະມື້ອີ່ຫຼີກໍໂຕນີ້ແຫຼະເນາະແມ່ເນາະ. ໂຕນີ້ແຫຼະລູກ ສຳຄັນ. ເອີຍ ພີ່ນ້ອງເນາະ ສຳຄັນລາວວ່າໂຕນີ້. ແລ້ວກໍນີ້ແຫຼະ ແນມເບິ່ງກັນນີ້ແຫຼະພີ່ນ້ອງເອີຍເນາະ. ຝົນຕົກມານີ້ກໍປົບອີ່ຫຼີແຫຼະພີ່ນ້ອງເອີຍ ປົບຊ້າຍປົບຂວາອີ່ຫຼີແຫຼະ. ແຕ່ວ່າຊັ້ນວ່າຊີ້ດອກ ບັດພໍ່ຂອງເຈົ້າແມ່ຂອງເຈົ້ານະ ເພິ່ນຍັງມີຊີວິດຢູ່ບໍ່? ແມ່ຂ້ອຍເສຍຕັ້ງແຕ່ນ້ອຍໆ ພຸ້ນ. ເອີ. ຕັ້ງແຕ່ຂ້ອຍຍັງນ້ອຍໆ ພໍ່ຂ້ອຍກໍເສຍ. ສະແດງວ່າກຳພ້າໄດ໋ເຈົ້າເນາະ. ກຳພ້າ ກຳພ້ອຍໃຊ່ປະ? ເອີ ພໍ່ກໍເສຍ ແມ່ກໍເສຍ ເປັນທັງກຳພ້າກຳພ້ອຍ. ເອົ້າ ສູ້ໆ ຊະແມ່ເອີຍ. ອ່ະ ພີ່ນ້ອງເນາະ ເລື່ອງລາວຊີວິດຂອງແມ່ເຮີ ເລື່ອງລາວຊີວິດຂອງແມ່ເຮີ ຊີວິດກຳພ້າກຳພອຍພໍ່ກຳພອຍແມ່ເນາະ. ພໍ່ແມ່ເສຍປະແຕ່ຍັງນ້ອຍ ພໍອາຍຸຈັກປີຕອນນີ້ແມ່? 40 ປາຍປີ ແລ້ວກໍພັດພາກລູກຜູ້ນ້ອຍອີກເນາະ ຍອມຈຳນົນ ຍອມເສຍສະຫຼະເນາະ ລູກຜູ້ນ້ອຍອີກ ຍ້ອນຄວາມທຸກຍາກ ບໍ່ມີເຂົ້ານ້ຳຈ້ຳປາຊິໃຫ້ລູກກິນ. ຜູ້ນ້ອຍນະ ຜູ້ໃຫຍ່ວິດແລ້ວໄຄແນ່ ແລ້ວແຕ່ຜູ້ນ້ອຍຫັ້ນແຫຼະ ມັນບໍ່ໄຫວ ແລ້ວກໍເລີຍໃຫ້ທາງພໍ່ຊ່າງລາວມາລ້ຽງ. ສາທຸ ພີ່ນ້ອງເນາະ ຂໍໃຫ້ທາງລາວບຸນຄ້ຳນຳຊູລາວ ພີ່ນ້ອງເອີຍ. ເພິ່ນກໍຮັກກໍແພງ ແລ້ວກໍບວກກັບທີ່ດິນທີ່ດອນກໍບໍ່ມີ ເພິ່ນໃຫ້ຍ້າຍແລ້ວເນາະ ໂດຍ ກໍເລີຍຕັດສິນໃຈ ຂໍຢູ່ນຳບ້ານຈ່າ ເພິ່ນໃຫ້ຍ້າຍໜີ ຕັດສິນໃຈປ່ອຍ ພີ່ນ້ອງເອີຍເນາະ. ແລ້ວກໍຍອມເອົາແຕ່ຜູ້ໃຫຍ່ນີ້ແຫຼະ ຜູ້ວິດ ໃນຊ່ວງທີ່ວ່າແບບ ຈັ່ງໃດ ໂອ້ຍເນາະ ເວົ້າຍາກນະ ພີ່ນ້ອງເອີຍ. ມີແຕ່ສ່ຳນັ້ນແຫຼະ ພີ່ນ້ອງເອີຍ ຈັກຊິເວົ້າໃດ ເວົ້າມາກໍແຄ້ນຄືກັນ ບໍ່ຕາຍກໍໄດ້ເນາະ. ເລື່ອງລູກເລື່ອງເຕົ້າ ເອົ້າ ມີແຕ່ວ່າຫາກວ່າຢາກຊົດຢາກຊ່ອຍລາວ ກໍຍິນດີເປັນສະພານບຸນໃຫ້ ພີ່ນ້ອງເນາະ. ຂອບມຸກຂອບໃຈຫຼາຍໆເດີ ພີ່ນ້ອງເດີເນາະ. ເວົ້າມານ້ຳຕາຕົກໃນ ພີ່ນ້ອງເອີຍ. ເອົ້າ ສະບາຍດີສະ ພີ່ນ້ອງເນາະ ບາຍບາຍ ສະບາຍດີແມ່ ສະບາຍດີ ໂດຍ ໂດຍ.